ຝ່າຍຄ້ານກັບຄືນມາ ມີການເລືອກຕັ້ງນີ້ ແນ່ນອນຂະເໝນນີ້ຕ້ອງຖືກແບບນີ້. ເຫັນບໍ່ລະ? ຂະເໝນໄປບໍ່ລອດໂລດ ຄັນບໍ່ມາຮູບນີ້ນະ. ແກວເອົາໂຮງງານເຮັດຕີນລົດ ກົງຕີນຕ່າງໆ ອອກຈາກຝຣັ່ງໄປຕັ້ງໃນແກວແລ້ວ ເອົາປະເທດລາວເປັນແຫ່ງປູກຢາງພາລາປ້ອນໂຮງງານ. ກະນັ້ນແຫຼະ ແກວມັນບໍ່ປູກຫຼາຍຢາງພາລາ ເພາະມັນຮູ້ວ່າຢາງພາລານັ້ນທຳລາຍອັນນັ້ນນະ ສິ່ງແວດລ້ອມ, ທຳລາຍເນື້ອດິນໜ້າດິນ. ຢາງພາລາມັນກິນຝຸ່ນກິນປຸຍຫຼາຍ. ຖ້າປູກໄປຫຼາຍປີ ຢາງພາລານັ້ນ ສວນຢາງພາລານັ້ນ ດິນນັ້ນບໍ່ມີປະໂຫຍດເລີຍ, ຕາຍໄປເລີຍ. ປູກເຂົ້າບໍ່ງາມແລ້ວ ດິນຕາຍວ່າຊັ້ນໄປ. ແລ້ວນຳມັນມາໃຊ້ແຜ່ນດິນລາວ ໜຶ່ງກໍເຮັດໃຫ້ທຳລາຍປ່າໄມ້. ສະບາຍດີມາມ່າ ສະບາຍດີສອນ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ນີ້ແຫຼະ ຫວຽດນາມມັນເອົາລັດເອົາປຽບເຈົ້າຢູ່ແລ້ວ ເພາະມັນປັບໂຕໄດ້. ມັນຟັງນັກສຶກສາທີ່ມາຮຽນຕ່າງປະເທດ, ມັນປີ້ນໄດ້ຈາກສັດຕູນຳເບີໜຶ່ງ ກາຍມາເປັນມິດນຳເບີໜຶ່ງກໍໄດ້ໃນເອເຊຍ. ເຫັນບໍ່ພີ່ນ້ອງ? ຈາກສັດຕູນຳເບີໜຶ່ງເດ້ ອ້າຍລາວນີ້ບໍ່ຍອມເສຍປຽບ. ລາວຄືກັນ ເພິ່ນກໍຂົ່ມເຫງ ຂົ່ມເຫງເຕັງເຕັກ ໃສ່ຮ້າຍປ້າຍສີ ກຽດຊັງເຖິງກະດູກ. ກ່ອນເຮົາຊິກຽດຊັງມັນນີ້ ກໍຍ້ອນວ່າມັນເຮັດບໍ່ຢຸດບໍ່ເຊົາ. ຄັນແມ່ນ 1975 ແລ້ວນັ້ນ ຕົກລົງກັນແລ້ວ ເຂົ້າມາຫາກັນແລ້ວ ຢູ່ດ້ວຍກັນ ສ້າງດ້ວຍກັນ ແກ້ໄຂບັນຫາດ້ວຍກັນ ເຮົາບໍ່ວ່າຫຍັງໃດ. ອັນນີ້ເອົາໄປຂ້າໄປແກງ ເອົາໄປທຳລາຍມ້າງເພ ໃສ່ຄວາມໃສ່ຮ້າຍ ຄົນລາວແຕກໜີໄປ 2 ລ້ານກວ່າຄົນ ໄປຕ່າງປະເທດ. ຖ້າລູກລາວຫຼານລາວໃນປະເທດບໍ່ຮູ້ຈັກເລື່ອງນີ້ນະ ຜູ້ເຖົ້າຜູ້ແກ່ອາວຸໂສໃນຕ່າງປະເທດບໍ່ສາມາດສື່ສານຄວາມຈິງນີ້ໃຫ້ລູກຫຼານຟັງນະ ມັນແປວ່າແນວໃດ? ມັນແປວ່າຈົນປັນຍາແມ່ນບໍ່? ແຕ່ວ່າເຮົາມາເວົ້າຄວາມຈິງໃຫ້ລູກຫຼານໃນຕ່າງປະເທດ ແລະ ໃນປະເທດລາວໄດ້ຮູ້ຈັກຄວາມຈິງໃນວັນນີ້. ການສື່ສານຂອງເຮົາສາມາດເວົ້າຄວາມຈິງໃຫ້ເຂົາຟັງ. ທີ່ YJ ບອກວ່າ ແກວຢຽບຫົວຄົນລາວ ບໍ່ໃຫ້ຈະເລີນ ເຂົາເຂົ້າຖືກທາງ ນີ້ຄົນລາວບໍ່ຮູ້. ເປັນຫຍັງຈັ່ງບໍ່ຮູ້? ເພາະວ່າຜູ້ໃດກໍປິດ ຜູ້ໃດກໍງຽບ ຜູ້ໃດກໍບໍ່ປາກ. ຄົນບໍ່ຮູ້ ບໍ່ຮູ້ວ່າສາເຫດຕົວເອງຈົນຍ້ອນຫຍັງ, ບໍ່ຮູ້ວ່າຊັບພະຍາກອນຕົວເອງຖືກລັກໜີຂົນໄປຍ້ອນຫຍັງ, ບໍ່ຮູ້ວ່າເປັນຫຍັງຈຶ່ງທຸກຈຶ່ງຍາກ, ບໍ່ຮູ້ວ່າເປັນຫຍັງປະເທດລາວຈຶ່ງຕົກຕ່ຳຂະໜາດນີ້. ກໍລຸງສຸນທະລາວເວົ້າທຸກມື້ນີ້ເດ້, ກຽດໃຫຍ່ນະ ຕາຍຍ້ອນກຽດນີ້ ເຫັນບໍ່? ກໍຄືບັກເພັດ ບັກໝູ່ຫັ້ນແຫຼະ, ບັກອັງໂຕ້ນ ອັງເຕ້ນໝູ່ຫັ້ນແຫຼະ, ລັດຖະບານໝູ່ຫັ້ນແຫຼະ. ພວກອອກມາດ່າພວກເຮົານີ້ ກໍມີໃຜ? ມີພວກມາໄດ້ສະແຕັກແດກຫາ, ພວກປະຊາຊົນ ພວກບໍ່ຮູ້ອີໂໜ້ອີເໜ່ ດຽວນີ້ກໍຕາສະຫວ່າງແລ້ວ. ເກັບເອົາເດັກເລັກເດັກນ້ອຍໄປຝຶກທະຫານ, ໄປຕະລ່ອນຕ້ອນແຕ້ນ, ໄປຊິຕໍ່ສູ້ ຊິມາເຂັ່ນຂ້າຄົນລາວດ້ວຍກັນ. ເຫັນບໍ່ລະ? ໄປຈັບອາວຸດ ຊິມາປາບປາມພໍ່ແມ່ໂຕເອງ ບໍ່ໃຫ້ປາກບໍ່ໃຫ້ເວົ້າ, ມາກົດຂີ່ຂົ່ມເຫງ. ເສິກສົງຄາມກໍບໍ່ໄດ້ມີ, ແຕ່ມັນຊິເອົາມາຂົ່ມເຫງພໍ່ແມ່ຄົນລາວດ້ວຍກັນ. ນີ້ແຫຼະ ບໍ່ຮູ້ຈັກຮອດວ່າຊາຍແດນໂຕເອງຢູ່ໃສ. ແມ່ນຄວາມລຸງໂພເວົ້າ. ບໍ່ຮູ້ຈັກວ່າຜູ້ນຳໂຕເອງເປັນໃຜ. ຫຼົງວ່າແກວເປັນພໍ່ເປັນແມ່. ຂ້າພະເຈົ້າກໍຍັງວ່າໝາແກວຕາຍ. ບັກຄຳໄຕນັ້ນຄືໝາໂຕໜຶ່ງ, ໝາແກວມັນຕາຍ. ພວກໃນຕ່າງປະເທດມີຜູ້ໃດຕອບແດ່? ມີບໍ່ຕອບຂ້າພະເຈົ້າວ່າ ຄຳໄຕແມ່ນບັນພະບຸລຸດລາວນະ? ມີບໍ່ລາວນອກນີ້ນະ? ມີແຕ່ບັກສະຖານທູດຫັ້ນແຫຼະມັນຊິເວົ້າ. ແຕ່ຄົນລາວດ້ວຍກັນນີ້ກ້າບໍ່? ລອງເບິ່ງດູ. ໃນເມື່ອແກວໂຕໜຶ່ງຕາຍນະ ເດືອດຮ້ອນທັງປະເທດລາວນະ. ຄິດເບິ່ງດູ. ພາກັນໄປຄິດເບິ່ງ ໃຊ້ສະໝອງ ເອົາສະໝອງຄິດເບິ່ງດູ ເຫັນບໍ່ລະ? ແກວ 1000% ພຸ້ນນະຕາຍນະ. ແກວຄົນນີ້ນະສ້າງຄວາມເຈັບປວດ ສ້າງຄວາມລຳຄານ ສ້າງຄວາມແຕກແຍກ ເຂັ່ນຂ້າຮາວີ ດັບສູນທຳລາຍ ມ້າງເພ ອັບຮູດ ເດຣາຊິເນຄົນລາວ ປ່ຽນສັນຊາດລາວ ປ່ຽນຄົນລາວເປັນແກວ ທີລະໜ້ອຍ ທີລະໜ້ອຍ. ຄົນລາວ ມຶງຕາຍໄປກູກໍບໍ່ສົນ, ມຶງເຈັບກູກໍບໍ່ສົນ, ມຶງປ່ວຍກູກໍບໍ່ສົນ, ມຶງທຸກກູກໍບໍ່ສົນ, ມຶງຍາກກູກໍບໍ່ສົນ, ບໍ່ຊ່ອຍຫຍັງມຶງ. ໃຫ້ໂອກາດແຕ່ຄົນແກວຄົນເຈັກ ເຂົ້າມາຄວບຄຸມນະຄອນວຽງຈັນ. ເບິດນະຄອນວຽງຈັນຫັ້ນນະ ຖືກແກວເຈັກຄວບຄຸມເບິດແລ້ວ. ຍ່ານໃດສຳຄັນໆ ເຂົາກໍເອົາເບິດແລ້ວ. ທ້າວສີ ທ້າວສາ ທ້າວມີ ທ້າວມາ ຍ້າຍໄປຢູ່ຕີນພູພຸ້ນ. ດີບໍ່ດີ ບໍ່ມີບ່ອນຍ້າຍຊ້ຳ, ບໍ່ມີບ່ອນປຸກເຮືອນ, ພີ່ນ້ອງຜິດກັນ ຕີກັນ ດ່າກັນ ກຽດຊັງກັນ ຍ້ອນດິນດອນຕອນຫຍ້າ ພາກັນຍາດກັນຂາຍ. ນີ້ຄືຄວາມສະຫຼາດຄົນລາວໃດ໋, ຄືຄວາມສະຫຼາດຄົນວຽງຈັນໃດ໋ ພີ່ນ້ອງເອີຍ. ສະຫຼາດອີ່ຫຼີໃດ໋, ເຂົາເຈົ້າສະຫຼາດອີ່ຫຼີ. ຮັ່ງມີເປັນດີ ສະຫຼາດ. ຖາມວ່າໄປໃສ? ຍ້າຍໄປຢູ່ນອກແລ້ວວ່າຊັ້ນ. ດິນເຮືອນນີ້ຕັດຂາຍ ເຫຼືອແຕ່ເສົາໜ້າບ້ານນີ້, ເຫຼືອແຕ່ອອກຈອກພໍແຕ່ໜ້າບ້ານນີ້. ດິນປູກຝັງບໍ່ມີແລ້ວ, ພຸ້ນແຫຼະ ຕ້ອງຍ້າຍໄປຢູ່ນອກພຸ້ນແຫຼະ. ໃນວຽງຈັນນັ້ນມີແຕ່ເຈັກແຕ່ແກວເບິດແລ້ວ. ຍ່ານໃດສຳຄັນໆ ເຈັກເອົາເບິດ. ຜິດກັນເພື່ອຊິຂາຍດິນ, ແຍ່ງມໍລະດົກກັນເພື່ອຊິຂາຍດິນໃຫ້ເຈັກ. ໃນປະເທດໄທນະ ເຂົາບໍ່ໃຫ້ເຈັກຊື້, ຂະໜາດບໍ່ໃຫ້ເຈັກຊື້ ມີກົດໝາຍບັງຄັບປານນັ້ນນະ, ພວກສີເທົາມັນຍັງມາຄອບງຳເບິດ, ມັນຄອບງຳໄປເບິດ. ອັນນີ້ເຈົ້າບໍ່ມີກົດໝາຍຕົວໃດບັງຄັບ, ເຈັກມີສິດເບິດ, ຢູ່ທ້ອງໄຮ່ປາຍນາ ຄົນເຈັກໄປລຸກລານ. ເອົາແນ່ກວ່າ, ສັບໜ້າຜາກມັນແນ່ກວ່າ, ເຈັກແກວເຂົ້າໄປໃນດິນໄຮ່ດິນນາຫັ້ນນະ. ເອົາຄ້ອນຟາດໜ້າຜາກມັນແນ່ກວ່າ. ເຫັນບໍ່? ໃຫ້ມັນຕາຍໄປໂລດ. ມັນພຸ້ນແຫຼະ ນະລົກຖ້າມັນຢູ່, ມັນຂຶ້ນໄປນະລົກແລ້ວ. ບັກສອນໄຊກັບບັກຄຳໄຕນະ ມັນຂຶ້ນໄປນະລົກພຸ້ນແລ້ວ. ສະບາຍດີໂຮມແຈກ. ດັ່ງນັ້ນ ພີ່ນ້ອງຄົນລາວ ລູກຫຼານລາວລຸ້ນໃໝ່ນີ້ນະ, ພວກເຈົ້າຕ້ອງເປີດສະໝອງແລ້ວ, ເປີດຫູເປີດຕາແລ້ວເດີ. ເປີດຄວາມເຂົ້າໃຈເດີ. ສະບາຍດີແກ່ນສອນ ແກ່ນສົມ. ເຂົາບໍ່ເຊື່ອດອກ, ເພາະວ່າເຂົາຖືກລ້າງສະໝອງ, ເຂົາຖືກອົບຮົມບົ່ມນິໄສ, ເຂົາຖືກສິດສອນມາແບບນັ້ນ, ແກ່ນສົມ. ຄົນພວກນີ້ນະ ເຖົ້າກໍເຖົ້າຊື່ໆ, ເຖົ້າດີດອກ, ບໍ່ມີຫຍັງດອກ. ລຸງເຫັນເບິດແລ້ວ, ລຸງເຂົ້າໄປເບິ່ງໂປຣໄຟລ໌ຕ່າງໆນະ, ບໍ່ຈັກທີບຈັກແດນ, ບໍ່ຈັກຮອດວ່າໂຕເປັນລາວນະ. ດຽວນີ້ນະ ມັນເກີດເປັນຫຍັງ? ຄືຂ້າພະເຈົ້າເວົ້າລະ ມັນກາຍເປັນເດຍລະສານ, ມັນບໍ່ຈັກໂຄດພໍ່ໂຄດແມ່ໂຕເອງ. ມັນຄິດວ່າແກວເປັນໂຄດພໍ່ໂຄດແມ່ມັນ, ມັນຫຼົງ. ມັນຫຼົງປານນັ້ນແຫຼະ. ມັນພາໃຫ້ເບິດຄົນໃນປະເທດຫັ້ນນະ ແຫ່ແຫນແຜ່ນກັ້ງນຳບັກຄຳໄຕຕາຍຄົນດຽວ. ບັດບັກຈູມມາລີຕາຍ ຄືບໍ່ມີໃຜແຫ່ແຫນເນາະ, ມິດປານໝາຕາຍ. ນັ້ນ ເບິ່ງຄັກໆເດີຜູ້ເຈົ້າເດີ, ມີແກວບັກດຽວນີ້ຕາຍນະ ຍິ່ງໃຫຍ່ເລີຍພີ່ນ້ອງ. ນີ້ ພວກເຈົ້າຄິດບໍ່? ພວກເຈົ້າໄດ້ໝາຍບໍ່? ໄດ້ເບິ່ງບໍ່? ຄວາມຈິງນະ ປະມັນໄວ້ສາກ່ອນ ບັກແກວນີ້ນະ, ໃຫ້ມັນໄປສູ່ນະລົກຊະເດີ. ໃຫ້ກາສົບເຫຼັກສົບທອງສັບຫົວມັນແຕ່ເຊົ້າເຖິງຄ່ຳ, ໂປໂລຫົວຂຶ້ນມາສັບຢຽບລົງ, ໃຫ້ມັນຈຸ່ມນ້ຳຢູ່ຫັ້ນ, ໃຫ້ມັນທໍລະມານມັນ. ຄວາມມືສອງວ່າ ແກວເປັນຄົນຈີນບໍ່ລຸງ? ໜ້າຕາແກວຄືເຈັກ. ບໍ່, ແກວກໍຄືແກວນັ້ນແຫຼະ. ແຂ້ວມັນຈະເປັນສີແຜ້ວໆດອກ ຕົນໂຕມັນນະ. ຄົນເຈັກນີ້ເຂົາຈະໂຕທຶບກວ່າ ແລະ ໜ້າຕີກວ່າ. ແກວນີ້ມັນບໍ່ແມ່ນໜ້າຕີເດ້ ເຈົ້າເບິ່ງແມ້ ແກວນີ້ມັນຄົນເຈັກຊັງທີ່ສຸດ ເຈັກຊັງທີ່ສຸດແກວນັ້ນ. VG ວ່າຈັ່ງໃດກໍ ລຸງເປັນຫຍັງພວກຄອມມິວນິດຄືຍຶດປະເທດລາວໄດ້? ກະສັດລາວເຮັດຈັ່ງໃດຄືແພ້ໃຫ້ເຂົາ? ອະທິບາຍແດ່ ຫຼານຍັງບໍ່ເຂົ້າໃຈລຸງ ຍັງງົງ ເພາະວ່າບໍ່ມີໃຜສອນຕອນ ບໍ່ມີໃຜສອນ ຕອບແດ່ລຸງ ເພື່ອລູກຫຼານລຸ້ນໃໝ່ຈະໄດ້ຮູ້ຈັກຄວາມຈິງ. ໂອ້ ປະເທດລາວເຮົານະ ພະເຈົ້າແຜ່ນດິນລາວນະ ເພິ່ນປົກຄອງແບບສິນທຳ ເພິ່ນປົກຄອງແບບສະມະຖະ ແບບບໍ່ໄດ້ໄປລຸກລານຜູ້ໃດເນາະ ບໍ່ໄດ້ໄປເຮັດສົງຄາມ ບໍ່ໄດ້ປະກາດສົງຄາມກັບໃຜ ເພິ່ນປະກາດເປັນກາງ ບໍ່ເຮັດສົງຄາມ ບໍ່ກ່ຽວຂ້ອງກັບສົງຄາມເນາະ. ທະຫານເພິ່ນກໍບໍ່ມີຫຼາຍ ທະຫານເພິ່ນມີເບິດທົ່ວປະເທດນັ້ນ 40,000 ຄົນ ທັງຕຳຫຼວດທະຫານປະມານ 4-5-6 ໝື່ນ ໝາຍຄວາມວ່າໃຫ້ຄວາມຢູ່ເຢັນເປັນສຸກແກ່ປະເທດລາວ. ການຕໍ່ສູ້ປົກປ້ອງເອກະລາດຂອງລາວນັ້ນ ມາຫຼາຍນານພໍສົມຄວນໃນການສົງຄາມທີ່ເຂົາເຮັດນັ້ນນະ. ພວກບັກໄກສອນ ພວກບັກສອນ ບັກອັນຄຳໄຕນີ້ ເປັນຄົນທີ່ເຂົ້າມາອາໄສປະເທດລາວໃດ໋ ແບບຄົນລາວໄປຢູ່ໄທ ຫຼື ຄົນລາວໄປຢູ່ອາເມລິກາຈັ່ງຊີ້ນະ ໄປຢູ່ແບບຜິດກົດໝາຍຫັ້ນແຫຼະ ໄປຢູ່ແບບອາໄສ ແບບລີ້ຢູ່ ຈ່ອງຢູ່ນັ້ນແຫຼະ. ແຕ່ນານໄປນານໄປເຂົາກໍບໍ່ວ່າຫຍັງ ນານໄປນານໄປກໍຢູ່ໄດ້ ກາຍເປັນຢູ່ໄດ້ວ່າຊັ້ນໄປ. ຈະມີສັນຊາດລາວຫຼືບໍ່ເຮົາບໍ່ຈັກ ແຕ່ຢູ່ໄດ້. ທຳມະດາສະໄໝນັ້ນເພິ່ນບໍ່ໃຫ້ສັນຊາດຜູ້ໃດ ເພິ່ນບໍ່ໃຫ້. ແກວກໍຄືແກວ ເຈັກຄືເຈັກ ເຈົ້າມາຢູ່ໄດ້ ແຕ່ເຈົ້າໄດ້ແຕ່ວ່າອະນຸຍາດໃຫ້ຢູ່ຊື່ໆ. ດັ່ງນັ້ນມັນໄປຂົນທະຫານຮ່າໂນ້ຍມາເປັນຫຼາຍລ້ານຄົນ ຂົນທະຫານເຈັກມາ. ສະໄໝນັ້ນຄອມມິວນິດຮຸ່ງເຮືອງ ຄອມມິວນິດໃຫຍ່ທົ່ວໂລກ ໃນຢູໂຣບ ໃນເອເຊຍ ໃນທຸກບ່ອນທຸກທີ່ມີຄອມມິວນິດ ໃນອາເມລິກາ ໃນການາດາມີຄອມມິວນິດ. ເພາະວ່າທິດສະດີການສອນຄາວນັ້ນເຮັດໃຫ້ຄົນເຊື່ອຄອມມິວນິດ. ໃນການາດານີ້ກໍແຮງໄດ໋ຄອມມິວນິດໄດ໋. ໃນອາເມລິກາກໍມີພວກປະທ້ວງຕໍ່ຕ້ານສົງຄາມເປັນພວກຄອມມິວນິດເບິດໃນອາເມລິການະ. ເພາະເຂົາຝັນວ່າຄອມມິວນິດນັ້ນດີ. ຢູໂຣບກໍຫຼົງໄຫຼໄປນຳຄອມມິວນິດຫຼາຍປີພີ່ນ້ອງ. ໃນທີ່ສຸດຄອມມິວນິດລົ້ມເຫຼວຈາກການຕໍ່ຕ້ານການ ເຂົາຮ້ອງການຄ້າເສດຖະກິດ ເລື່ອງຄາປິຕາລິດກັບຄອມມິວນິດສູ້ກັນໃນເວລານັ້ນ. ລາວເຮົາຕົກຢູ່ໃນພາວະທີ່ວ່າ ແກວດຶງເຂົ້າໄປ ແກວແຊກແຊງ ແກວລຸກລານ ຂົນທະຫານຜ່ານຫວຽດນາມ 2 ລ້ານຄົນ ໄປຕີຫວຽດນາມໃຕ້. ລາວເຮົາບໍ່ມີຫຍັງ ລາວເຮົາມີແຕ່ປ້ອງກັນໄວ້ຊື່ໆ. ແຕ່ໃນທີ່ສຸດຄົນພາຍໃນໂຕເອງ ປະຊາຊົນຫຼົງເຊື່ອ ຫຼົງໄຫຼ ເພາະເຂົາຍົວະ ເຂົາວ່າຊິໃຫ້ນັ້ນໃຫ້ນີ້. ຕາສີຕາສາ ຄົນຂ້າຄົນຂອມຢູ່ແຖວພູແຖວຜາ ຖືກເຂົາເອົາໄປປະກອບອາວຸດ ເຂົ້າມາເຂັ່ນຂ້າຄົນລາວດ້ວຍກັນ. ພະເຈົ້າແຜ່ນດິນລາວເພິ່ນບໍ່ຢາກຂ້າບໍ່ຢາກແກງ ເພິ່ນຂໍສັນຕິພາບ ຂໍຄວາມສະຫງົບສຸກ ຂໍຄວາມຖືກຕ້ອງປອງດອງ ເຂົ້າມາຮ່ວມກັນ. ນີ້ແຫຼະພີ່ນ້ອງ ໃນເມື່ອເປັນເຊັ່ນນັ້ນແລ້ວພີ່ນ້ອງ ການຕົກລົງປອງດອງກັນ ເຂົ້າມາຖືກຕ້ອງປອງດອງກັນ ກໍເຊັນສັນຍາຖືກຕ້ອງປອງດອງກັນ ຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດຂຶ້ນມາເນາະ ລູກຫຼານ. ມັນເປັນແບບນີ້ແຫຼະ ແລ້ວເຂົາຫັກຫຼັງ ເຂົາເອົາແກວເຂົ້າມາໜູນຫຼັງ ບິດເບືອນສັນຍາ ແລ້ວກໍທໍລະຍົດຕໍ່ນ້ຳສາບານວັດອົງຕື້ ເພິ່ນສາບານນ້ຳກັນເດ ເຫັນບໍ່ລະ? ອັນນີ້ແຫຼະເລື່ອງລູກຫຼານເອີຍ ກິນນ້ຳສາບານວັດອົງຕື້ ມັນກໍຍັງບໍ່ໄດ້ສົນ ຫັກຫຼັງແລ້ວເອົາໄປຂ້າໄປແກງ ເອົາເຈົ້າຊີວິດໄປຂ້າ. ຄັນສູ້ກັນໂຕຕໍ່ໂຕ ໜ້າຕໍ່ໜ້ານີ້ນະ ສູ້ລາວ ຝ່າຍພະລາຊະຈັກລາວບໍ່ໄດ້ດອກ. ແມ້ແຕ່ທຸກມື້ນີ້ ໜຶ່ງຄົນຕໍ່ໜຶ່ງຄົນນະ ສູ້ກັນ ກໍສູ້ແນວລາວນອກບໍ່ໄດ້ ເຫັນບໍ່ລະ? ດັ່ງນັ້ນແກວ ພວກລັດຖະບານລາວພວກນີ້ນັ້ນ ບໍ່ແມ່ນລາວ ມັນແມ່ນແກວ ແມ່ນແກວເອົາເຂົ້າມາ. ແກວເອົາເຂົ້າມາພີ່ນ້ອງ ມັນບໍ່ແມ່ນລາວ ມັນບໍ່ແມ່ນພ່າຍແພ້ ມັນບໍ່ແມ່ນຫຍັງ ມັນແມ່ນຫັກຫຼັງ ມັນແມ່ນທໍລະຍົດ. ຕົກລົງກັນແລ້ວ ຖືກຕ້ອງປອງດອງກັນແລ້ວ.